ກາບສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ກະມາຢູ່ກັບຊ່ອງຊີວິດແບບລາວດັ້ງເດີມເນາະ, ເປັນຊ່ອງນຳສະເໜີວິດີໂອກ່ຽວກັບ ຣີວິວສະຖານທີ່ ຫຼືວ່າວິຖີຊີວິດຊາວບ້ານຢູ່ເຂດດອຍ ເຂດຊົນນະບົດເນາະ ວ່າເປັນຈັ່ງໃດ. ເຊິ່ງວ່າຕອນນີ້ກະບ່າວຫຼັງເນາະ ກະໄດ້ຢູ່ທີ່ໝູ່ບ້ານກອງເໝືອງ ຢູ່ເມືອງຮຸນ ແຂວງອຸດົມໄຊເນາະ ຢູ່ທາງພາກເໜືອຂອງປະເທດລາວ. ໂທ້ ໝູ່ບ້ານນີ້ເປັນໝູ່ບ້ານໜຶ່ງເນາະ ທີ່ວ່າຢູ່ກາງປ່າກາງດອຍ, ວິວທຳມະຊາດ ວິວຈາກບ້ານນີ້ງາມຫຼາຍພໍ່ແມ່ພີ່ນ້ອງ. ເບິ່ງເຮືອນ ໝູ່ບ້ານເຂົາເຈົ້ານີ້ຈະຕັ້ງເຮືອນແບບລຽນໄປຕາມຈອມພູພຸ້ນເນາະ. ຕັ້ງແຕ່ແຖວບໍລິເວນນີ້ ແຖວບໍລິເວນນີ້ຈະເປັນແຖວບໍລິເວນເທດສະບານກາງບ້ານເນາະ. ເຮືອນເຂົາເຈົ້າກໍຈະແຕ່ງລຽນແຖວພຸ້ນ ຍາວໄປຈົນຮອດຕີນພູຟາກພຸ້ນ, ແລ້ວກໍຂ້າມໜ່ວຍພູໜ່ວຍນີ້ໄປກໍຈະມີໄຮ່ເຂົ້າເນາະ. ໄຮ່ເຂົ້າຂອງຊາວບ້ານນີ້ຈະຢູ່ໜ່ວຍພູຟາກພຸ້ນເນາະ. ເບິ່ງບັນຍາກາດລອບໆກ່ອນເນາະຕອນນີ້. ຖ້າວ່າບ່າວຫຼັງມີໂດຣນເນາະ ມາບິນເກັບພາບມຸມສູງໜ້າຈະດີ, ແຕ່ວ່າຕອນນີ້ບໍ່ມີເງິນທີ່ຈະຊື້ໂດຣນນະ, ກໍເລີຍວ່າໄດ້ຂຶ້ນມາຢູ່ຈອມດອຍແບບນີ້ ເພື່ອທີ່ຈະມາເກັບພາບມຸມສູງ. ບ່ອນນີ້ກໍຈະເປັນສຸກສາລານະ ຢູ່ທາງດ້ານນີ້. ເວລາມີຄົນເຈັບເປັນບໍ່ ກໍຈະມາປິ່ນປົວຢູ່ນີ້ເນາະ. ທາງດ້ານນີ້ກໍຈະເປັນໂຮງຮຽນ ໃຫ້ນັກຮຽນເຂົ້າໂຮງຮຽນຢູ່ແຖວນີ້. ໂຮງຮຽນກັບສຸກສາລາກໍຕິດກັນເນາະ, ໝູ່ບ້ານກໍຈະຢູ່ທາງດ້ານນີ້. ມີໄຟຟ້າມາຮອດມາເຖິງແລ້ວ, ເລື່ອງນ້ຳໃຊ້ນີ້ກໍສະດວກສະບາຍເນາະ, ບໍ່ມີບັນຫາຫຍັງຢູ່ດອຍນີ້. ອີກຢ່າງຊາວບ້ານກໍຈະກິນນ້ຳຫ້ວຍນະ ຢູ່ນີ້ນະ, ເຂົາເຈົ້າກິນນ້ຳຫ້ວຍ ນ້ຳທຳມະຊາດ ໄຫຼມາແຕ່ເທິງພູພຸ້ນແຫຼະ, ເພາະວ່າຢູ່ໄກຈາກຕົວເມືອງ ບໍ່ທັນມີໂຮງງານນ້ຳດື່ມ. ແລ້ວກໍຍັງມີຮ້ານຂາຍເຄື່ອງ ເຄື່ອງດື່ມ ເຄື່ອງຍ່ອຍ ເລື່ອງຮ້ານຂາຍເຄື່ອງໃຊ້ທົ່ວໄປກໍມີເນາະ. ແຕ່ວ່າຕອນນີ້ບ່າວຫຼັງຍັງພາເບິ່ງພາບມຸມສູງກ່ອນ, ງາມຂະໜາດນະ. ບ່າວຫຼັງເບິ່ງແລ້ວກໍ ປາໂທ້ ເກັບພາບດົນໆໃຫ້ເບິ່ງເລີຍເນາະ. ງາມຫຼາຍບ້ານນີ້ນະ ສຸດຍອດເລີຍ. ຊ່ວງນີ້ໄປໃສກໍເຫັນຊາວບ້ານເອົາຟືນຫຼາຍເນາະ. ຂ້ອຍໄປແຕ່ລະບ້ານນີ້ເຫັນຄົນເອົາຟືນບັກຫຼາຍໆນະ. ຊ່ວງຍາມໜາວແບບນີ້ແມ່ນຊ່ວງເກັບຟືນເນາະ. ຄັນເຮົາບໍ່ເກັບຊ່ວງນີ້ນີ້ ຍາມຝົນຕົກນີ້ບໍ່ມີຟືນດັງແນ່ເນາະ. ເບິ່ງຊາວບ້ານເອົາຟືນມາເປັນຄັນລົດເລີຍນະ. ເອົາລົດໄປຕາກເອົາຢູ່ໄຮ່ຢູ່ສວນມາໄວ້ເນາະ, ເພາະວ່າຊ່ວງນີ້ເປັນຊ່ວງລະດູໜາວນີ້ ຕ້ອງຮີບໄປຕາກມາດັງໄຟເນາະ ມາເກັບໄວ້. ຄົນໄປມ້ຽນເຕ້ ໂດຍນີ້ເຕ້ ເອົາໄປເກັບໄວ້ລຸ່ມມັນເນາະ. ໂອ້ ຊາວບ້ານຢູ່ນີ້ ຕາມທີ່ບ່າວຫຼັງເບິ່ງນີ້ ສ່ວນຫຼາຍກໍມີອາຊີບ ມີລາຍໄດ້ໝັ້ນຄົງມັນເນາະ, ເພາະວ່າລາຍໄດ້ຫຼັກກໍມາຈາກການເຮັດໄຮ່ເຮັດສວນເນາະ, ການກະເສດ ລ້ຽງສັດ ປູກເຂົ້າເນາະ. ອັນດັບຕົ້ນໆໜ້າຈະແມ່ນປູກເຂົ້ານະ, ເພາະວ່າບ່າວຫຼັງເບິ່ງໄຮ່ເຂົ້ານີ້ເປັນໜ່ວຍພູເລີຍເນາະ. ມີພໍ່ຄ້າໃນເມືອງມາຊື້ເຂົ້າເນາະ, ໂລໜຶ່ງປະມານ 7000 ຫຼືວ່າ 7000 ປາຍ ກໍແລ້ວແຕ່ພໍ່ຄ້າກັບຊາວບ້ານລົມກັນເນາະ. ຈັກຄົນເຮັດຊ່ວຍກັນນີ້ນະ? ສາມຄົນ. ຕອນນີ້ມີສາມຄົນເນາະ ຊ່ວຍກັນຂົນຟືນໄປໄວ້ທາງດ້ານລຸ່ມເນາະ, ໄປມ້ຽນໄວ້. ບໍ່ຕ້ອງລົ້ມເດີ. ຢ່າວ່າໄດ້ເຂົ້າກ້ອງແລ້ວກໍລົ້ມນະ. ດຽວຈະນຳເອື້ອຍລາວໄປເນາະ ວ່າໄປໄວ້ບ່ອນໃດຫັ້ນນະ. ມາເບິ່ງວິຖີຊີວິດເນາະ. ຖ້າເປັນຄົນຢູ່ໃນເມືອງນີ້ ຈະໃຊ້ໝໍ້ສຸກີ້ບໍ່ ຫຼືໝໍ້ໄຟຟ້າໃນການໜຶ້ງເຂົ້າຄົວກິນ ຫຼືວ່າໃຊ້ເຕົາແກັສເນາະ. ແຕ່ວ່າພີ່ນ້ອງຊົນເຜົ່າກຶມຸຢູ່ເຂດດອຍນີ້ຈະບໍ່ເຮັດແບບນັ້ນ ເພາະວ່າຈະໄປຕັດເອົາຟືນເນາະ, ຕັດເອົາຟືນຢູ່ໄຮ່ຢູ່ສວນບໍ່ ເອົາມາໄວ້ເນາະ. ນີ້ເອົາມາໄວ້ແບບນີ້ຫຼາຍເນາະ, ບໍ່ເສຍຄ່າໃຊ້ຈ່າຍຫຍັງຫຼາຍເນາະ. ຟືນແບບນີ້ໄປຂາຍໄດ້ເປັນລ້ານພຸ້ນເດ້ ຢູ່ໃນເມືອງນີ້ ເປັນ 2-3 ລ້ານພຸ້ນເດ້ ກອງໃຫຍ່ໆແບບນີ້ນະ. ແຕ່ວ່າຊາວບ້ານບໍ່ໄດ້ເສຍເງິນເນາະ, ມີແຕ່ໃຊ້ຄວາມດຸໝັ່ນໄປຕັດຢູ່ໄຮ່ຢູ່ສວນ ແລ້ວກໍເອົາມາໄວ້ເນາະ. ໂອ້ ຍ່າງໄກແທ້. ເອົາ ບ່າວຫຼັງນຳມາເບິ່ງວ່າຈະໄກສ່ຳໃດເນາະ. ໂອ້ ເນາະ ເອົາມາໄວ້ຢູ່ກ້ອງເຮືອນເນາະ. ເຜົາ າວ່າຢູ່ໃກ້ໆກໍບໍ່ເມື່ອຍເດ້ ອັນນີ້ຢູ່ໄກນະ. ພີ່ນ້ອງຊົນເຜົ່າກຶມຸເຮົານີ້ຍອມຮັບເນາະວ່າສ່ວນຫຼາຍຈະເປັນຄົນດຸຄົນໝັ່ນ ເຮັດໄຮ່ເຮັດສວນ. ເບິ່ງເນາະ ລາວໄປແບກຟືນ ເອົາຢູ່ສວນມາກອງໄວ້ບ້ານແລ້ວ ກະຍັງແບກເອົາຢູ່ໜ້າບ້ານລົງມາໄວ້ນີ້ຕື່ມ. ສາມຄົນເຮັດເນາະ ເຮັດແຕ່ເຊົ້າພຸ້ນຕິ. ໝົດມື້ນີ້ຖືວ່າແລ້ວເນາະ. ແລ້ວ. ແຕ່ວ່າການໄປຕັດເອົາຟືນແບບນີ້ຈະບໍ່ແມ່ນວ່າຈະໄປຕັດໄມ້ທຳລາຍປ່າ ບໍ່ແມ່ນເນາະ ເພາະວ່າເປັນຟືນທີ່ມັນລົ້ມແລ້ວ ມັນລົ້ມມັນຕາຍແລ້ວ ກະເລີຍພາກັນໄປຕັດເອົາແບບນີ້ນະ ແມ່ນບໍ່? ບາງຄົນອາດຈະ ມີແລ້ວ ຂອບໃຈຫຼາຍໆ. ບາງຄົນອາດຈະວ່າການເອົາຟືນແບບນີ້ຈະແມ່ນການຕັດໄມ້ທຳລາຍປ່າ ກໍບໍ່ແມ່ນເນາະ ເພາະວ່າຟືນທີ່ຊາວບ້ານເອົາມານີ້ເປັນຟືນທີ່ວ່າຕົ້ນໄມ້ມັນລົ້ມແລ້ວ ຖ້າວ່າບໍ່ຕັດເອົາມາເປັນຟືນກໍມີແຕ່ຖິ້ມລ້າໆເນາະ. ຊາວບ້ານກໍເລີຍວ່າຕັດເອົາມາເປັນຟືນ ເຮັດໃຫ້ມັນມີປະໂຫຍດຫັ້ນນະ. ໂອ້ ຟືນຫຼາຍເນາະ. ຟືນຊ່ຳນີ້ນີ້ ຂາຍໃນເມືອງນີ້ໄດ້ 3 ລ້ານພຸ້ນນະ. ຄັນຄົນໄປຊື້ນີ້ແພງອໍ. ແຕ່ກີ້ມີແຕ່ລ້ານປາຍ ແຕ່ວ່າດຽວນີ້ 3 ລ້ານປາຍ. ຢູ່ດອຍລະເນາະ. ຜູ້ໃດດຸໝັ່ນໄປເອົາໄດ້ຢູ່ດອຍນະ. ໄດ້. ບໍ່ໄດ້ເສຍເງິນ. ແຕ່ຄັນຢູ່ໃນເມືອງນີ້ຊ່ຳນີ້ແມ່ນ 3 ລ້ານປາຍ. ອໍ ດຽວຈະເດີນທາງຕໍ່ເນາະ ຈະບໍ່ລົບກວນຊາວບ້ານເພິ່ນເຮັດວຽກລະ. ເມື່ອກີ້ກໍຂຶ້ນໄປຢູ່ແຖວກາງບ້ານທາງດ້ານເທິງພຸ້ນເນາະ ໄປເບິ່ງຊາວບ້ານຂົນຟືນ. ຕອນນີ້ກໍພາມາເບິ່ງບ່ອນຕັກນ້ຳເນາະ ບ່ອນຕັກນ້ຳໄວ້ໃຊ້ຂອງຊາວບ້ານ ຈະແມ່ນນ້ຳກອກ. ຊາວບ້ານກໍກຳລັງຕັກນ້ຳຢູ່ເນາະ ຢູ່ທາງດ້ານລຸ່ມຫັ້ນເນາະ. ປາໂທ້ ແບກຟືນຢູ່ໄກແທ້. ເອົາຢູ່ໄຮ່ມາຕິ? ໄກບໍ່ໄຮ່ນະ? ໄກ. ໄກອະ. ຈັກກິໂລນີ້ແບກມານີ້? ໃນໝໍ້ຢູ່ໄກ. ໄກໝໍ້ນີ້ເນາະ. ເຫັນຊາວບ້ານແບກຟືນມາ. ຊ່ວງນີ້ນີ້ໄປບ້ານໃດແຕ່ລະບ້ານນີ້ ຈະເຫັນຊາວບ້ານແບກຟືນມາຫຼາຍເນາະ. ເບິ່ງ ງາມຫຼາຍໝູ່ບ້ານນີ້. ສະບາຍເລີ ຢອມເມີ ໄປໃສ? ຕັດເອະ. ເອະແປວ່າຟືນເນາະ. ໄກບໍ່? ໂອເຄ. ໂອ້ ເຫັນອ້າຍເພິ່ນໄປຕັດຟືນ. ພາສາກະມຸວ່າຟືນແປວ່າເອະ ພາສາລາວລຸ່ມແປວ່າຟືນ. ບັດນີ້ເດີນທາງໄປບັດນີ້ນະ.